ຈະເລີນເຕີບໂຕທາງສະຕິປັນຍາ ທາງສຸຂະພາບຮ່າງກາຍຂອງເຂົາ ໃຫ້ເຂົາໄດ້ຮັບການດູແລເບິ່ງແຍງຈາກພະເຈົ້າ. ພໍແລ້ວ ເອົາຄວາມໝົດແລ້ວບໍ່? ໂອເຄ ສຳລັບທີ່ຖາມເພື່ອຫຼັກໜ້ອຍເນາະ ຂໍໃຫ້ພີ່ນ້ອງທຸກຄົນໄດ້ເບິ່ງມາ ຈະໄດ້ອະທິຖານອວຍພອນລູກຫຼານເຮົາເຫຼົ່ານີ້. ພະບິດາ ພະອົງຊົງເປັນພະເຈົ້າຂອງຂ້າພະອົງ ໃນເຊົ້າວັນນີ້ ພະອົງເຈົ້າຂ້າ ພວກລູກຂອບຄຸນພະອົງສຳລັບລູກຫຼານເຫຼົ່ານີ້ ທີ່ເຂົາໄດ້ຈະເລີນເຕີບໂຕຂຶ້ນມາ ແລະ ພະອົງຊົງສົ່ງເຂົາໃຫ້ມາເປັນຂອງຂວັນແກ່ຄົວເຮືອນຂອງພະອົງເຈົ້າ ແລະ ແກ່ພໍ່ແມ່ຂອງເຂົາ. ຂໍພະອົງຊົງໂປດທີ່ຈະປະທານສະຕິປັນຍາໃຫ້ກັບພໍ່ແມ່ຂອງເຂົາ ໃນການທີ່ຈະມີສະຕິປັນຍາໃນການລ້ຽງດູລູກ ການເປັນພໍ່ທີ່ດີ ການເປັນແມ່ທີ່ດີໃຫ້ກັບເຂົາ ທີ່ຈະອົບຮົມສັ່ງສອນເຂົາໃຫ້ຢູ່ໃນທາງຂອງພະອົງເຈົ້າ ໃຫ້ເຂົາຈະເລີນເຕີບໂຕຂຶ້ນມາຢູ່ໃນບັນຍາກາດແຫ່ງການຊົງສະຖິດຂອງພະອົງເຈົ້າ ຢູ່ເໜືອຊີວິດຂອງເຂົາ. ແລະ ລູກຂອບຄຸນພະອົງເຈົ້າ ຫຼານນ້ອຍເຫຼົ່ານີ້ ມື້ໜຶ່ງເຂົາຈະກາຍມາເປັນຜູ້ນຳຢູ່ໃນຄຣິສຕະຈັກນີ້. ຂໍການປົກປ້ອງຄຸ້ມຄອງຈາກພະອົງເຈົ້າຢູ່ມາເໜືອຊີວິດຂອງເຂົາ ໃຫ້ເຂົາຈະເລີນເຕີບໂຕທາງສຸຂະພາບຂອງເຂົາ ທາງສຸຂະພາບຮ່າງກາຍ ແລະ ຈິດວິນຍານຂອງເຂົາ. ບໍ່ວ່າເຂົາຈະໄປຢູ່ທີ່ໃດ ຢູ່ແຫ່ງຫົນໃດ ທູດສະຫວັນຂອງພະອົງເຈົ້າຈະພິທັກ ແລະ ຄຸ້ມຄອງເຂົາໄວ້ຢູ່ໃນພະຫັດຂອງພະອົງເຈົ້າ. ຈະບໍ່ມີອຳນາດໃດ ຈະບໍ່ມີຄວາມຢ້ານກົວໃດທີ່ຈະມາໂຈມຕີເຂົາໄດ້ ເພາະວ່າ